ສະບາຍດີອີກຄັ້ງເນາະ ສຳລັບມື້ນີ້ກໍເປັນແລງວັນເສົາອີກແລ້ວ. ຕອນເຊົ້າໄປເລາະເບິ່ງຮາເລເນາະ ຕອນແລງມາເລາະຫາກິນເບຍ. ດຽວນີ້ເຮົາກໍມາທີ່ຊົມບັນຍາກາດເຢັນໆເນາະ ມາຫາເລາະຈິບເບຍເຢັນໆຢູ່ສວນອາຫານ. ກໍທີ່ບ້ານເຮົາມັນກໍເປັນສວນອາຫານ ແຕ່ວ່າຢູ່ນີ້ມັນເປັນສວນ ເປັນບ້ານສວນເນາະ ແຕ່ວ່າເພິ່ນເຮັດໃຫ້ມັນເປັນບ່ອນພັກຜ່ອນຢ່ອນໃຈຂອງຊາວເຟຣສໂນເນາະ ຄົນລາວເຮົາເອງ. ດຽວໄປຊົມບັນຍາກາດວ່າບັນຍາກາດຄຶກຄື້ນຈັ່ງໃດແຕ່ລະແລງເນາະ. ອັນນີ້ກໍຈອດລົດທາງເຂົ້າສວນເນາະ ແລ້ວກໍຍ່າງເຂົ້າໄປ. ບັນຍາກາດຮົ່ມລື່ນເນາະ ເພາະວ່າເຄີຍຖາມອ້າຍເພິ່ນວ່າ ຊື້ໄວ້ດົນລະດິນນະ ຢູ່ແຊງເກີເນາະ ກໍບໍ່ໄກຈາກບ້ານເຮົາ 10 ນາທີເນາະ. ເມົາກໍສາມາດຂັບລົດເມືອໄດ້. ບັນຍາກາດທາງໃນກໍຈະມີບັນດາພໍ່ຄ້າຊາວຂາຍເນາະ ນຳເອົາເຄື່ອງຂອງກິນເຄື່ອງໃຊ້. ສະບາຍດີອ້າຍ ມາເລາະພັກຜ່ອນມື້ນີ້ ມາຜູ້ດຽວ. ໄອ້ໄລລາວໄປບຸນຊ່ວງເຮືອອັນແຊນດີເອໂກ ຊວນໄປແລ້ວບໍ່ໄດ້ໄປ. ບັນຍາກາດການຂາຍເຄື່ອງເນາະ ກໍດຽວນີ້ກໍມີຫຼາຍໆຮ້ານທີ່ເຂົ້າມາຂາຍເນາະ. ອັນນີ້ກໍຈະເປັນຮ້ານແຊບລາວເນາະ ກໍເປັນຂາປະຈຳຄຽບໝູເຮົາຄືກັນ. ຂາຍເບິດທຸກສິ່ງທຸກຢ່າງເນາະ ຂາຍຄຽບໝູ ຄຽບໝູ ຫຍັງຕ່າງໆ ຄ່ອນຂ້າງຂາຍດີ. ແມ່ຄ້າເພິ່ນຂາຍຕຳບັກຫຸ່ງເລື້ອຍໆ. ນີ້ມາເປັນພິເສດ ມີຮອດບັ້ງຂະຫຼາມບາດນີ້ ໃສ່ກອກ. ເຮ້ ໂບຣ ສະບາຍດີ. ອັນນີ້ເຈົ້າຂອງຮ້ານເດີນີ້ນະ. ສະບາຍດີອ້າຍ. ອັນນີ້ກະຄົນບໍ່ໃກ້ບໍ່ໄກເນາະ ເອື້ອຍເຮົາ. ສະບາຍດີອາຄານ. ສະບາຍດີ ສະບາຍດີ. ກໍຈະເປັນບັນຍາກາດຂອງບ້ານສວນເນາະ ທີ່ເພິ່ນປູກໜອງບົວມ້ຽນ ກໍຄືທົ່ວໆໄປບ້ານເຮົາແຫຼະ. ບັນຍາກາດໜອງບົວເນາະ ແລ້ວກະຄົນມາຖ່າຍຮູບພັກຜ່ອນຢ່ອນອາລົມ ເພາະວ່າບັນຍາກາດຢູ່ນີ້ກະຄ່ອນຂ້າງຮົ່ມລື່ນນະ ຮົ່ມລື່ນດີ ເຢັນສະບາຍ ຕົ້ນໄມ້ໃຫຍ່ອ້ອມຮອບເນາະ ຮົ່ມນະ. ບັນຍາກາດກະຖືວ່າໜ້າພັກຜ່ອນ ມານັ່ງຟັງໄລຟ໌ແບນ ແລ້ວກະນັ່ງຈິບເບຍເຢັນໆ. ກໍຈະມີບັນດາຄົນລາວ ຄົນມົ້ງ ຄົນກຳປູເຈຍ ອາເມລິກາຕ່າງໆ ກໍມາຊົມບັນຍາກາດ. ກໍແຕ່ທີ່ຈິງແລ້ວ ໃນຊ່ວງ 2 ເດືອນຫຼັງເນາະ ຖືວ່າເປັນລະດູການຂອງໝາກບົວເພິ່ນອອກດອກອອກໝາກ ແຕ່ດຽວນີ້ກະເພິ່ນເກັບໄປຫຼາຍແລ້ວເນາະ ເຮົາກໍຈະຍັງເຫັນຢູ່ ດອກມັນກໍຈະຍັງ ແລ້ວກະອີກສ່ວນໜຶ່ງກໍຈະກາຍເປັນໝາກລຽບຮ້ອຍແລ້ວເນາະ ທີ່ຕຽມໄວ້ຂາຍ. ກະເພິ່ນກະສາມາດວ່າທ່ານໃດຢາກໄດ້ບັກບົວສົດ ຫຼືວ່າຢາກເກັບດອກບົວ ກໍສາມາດພາຍເຮືອລົງໄປເກັບເອົາໄດ້ເລີຍ. ບັນຍາກາດອັນນີ້ ໂອ້ ຄັນແມ່ນບ້ານເຮົານີ້ມາຕຶກເອົາກົບໄດ້ນີ້ເນາະ. ປັກເບັດຕຶກເອົາກົບ ຕຶກເອົາປາຄໍ່ປາເຂັງເນາະ. ໂອ້ ຄັກຂະໜາດນີ້ນະ. ກະບັນຍາກາດຮອບໆກໍຈະເປັນດິນສວນເນາະ ຄັນຊິເວົ້າ ຄືບັນຍາກາດຮົ່ມລື່ນ ດິນສວນ. ຖືວ່າເປັນອີກຈຸດໜຶ່ງທີ່ເຮັດໃຫ້ຊາວເອເຊຍເຮົາຢູ່ເຟຣສໂນກໍອອກມາພັກຜ່ອນຢ່ອນອາລົມ ສຳລັບວັນເສົາອາທິດ ພັກຜ່ອນ ມານັ່ງຟັງເພງ ຟ້ອນລຳວົງ ກິນເບຍເນາະ. ຢູ່ນີ້ກໍຖືວ່າດີກວ່ານັ່ງກິນຢູ່ເຮືອນເນາະ ອອກມາຊົມບັນຍາກາດເຢັນໆ ສະບາຍໆ ເຂດນອກແດ່ໜ້ອຍໜຶ່ງ ກໍບໍ່ຖືວ່ານອກເນາະ. ແລ້ວກໍບັນຍາກາດມີວົງດົນຕີສົດໆເນາະ. ຮູ້ສຶກໜ້າຟ້າຍັງມີດອກຟ້າແສງມາ ຫາກໃຜໄດ້ເຫັນຍັງລຸ່ມຫຼົງ ເຝົ້າຝັນພະວົງຫຼົງຕິດຕາມ ສາວເອີຍສາວງາມ ງາມເຫຼືອກວ່າ. ຈະຂໍ ໃຝ່ຝັນແຕ່ນາງດຽວ. ອັນນີ້ກໍຈະເປັນຮ້ານຂອງໜຸ່ມຈຳປານະ ໜຸ່ມຈຳປາ ເພິ່ນກໍຂາຍພວກຂອງເບັດເຕີເລັດ ແຕ່ວ່າໄຮໄລຂອງງານເນາະ ຢູ່ທີ່ຮ້ານນ້ຳສອງສີເນາະ ຮ້ານນ້ຳສອງສີ. ມາຮ້ານນີ້ຕ້ອງໄດ້ຢິບເນາະ ມີແຕ່ຂອງຟຣີນະ ຮ້ານນີ້ນະ ທຸກທາງຢິບເອົາວ່າຊັ້ນ. ຢູ່ນີ້ເພິ່ນກໍຂາຍນ້ຳອ້ອຍນະ ນີ້ນະ ນ້ຳອ້ອຍສົດໆນະ. ເປັນໃດອ້າຍ? ອ້າຍໄລລາວໄປແຊນດີເອໂກ ບຸນຊ່ວງເຮືອ ບໍ່ໄດ້ໄປ ຄາວຽກ. ເຂົາເຈົ້າເອີ້ນມາກິນປີ້ງເປັດ. ໂອເຄ ດຽວນີ້ນາຍມາຫຼິ້ນນຳ. ບັນຍາກາດບ້ານສວນເນາະ ກໍຖືວ່າມ່ວນຊື່ນ. ໂອ້ ບໍ່ເຫັນເນາະ ອາເມກອງເມກາກໍມາເບິດເນາະ. ອັນນີ້ກໍຖືວ່າຕົ້ນໄມ້ທີ່ເພິ່ນປູກກໍຫຼາກຫຼາຍເນາະ. ອັນນີ້ກໍເປັນໝາກພີລາ ເຕັມຕົ້ນເລີຍເນາະ ກຳລັງສຸກເນາະ ໝາກພີລາ. ອັນນີ້ກໍຈະເປັນຊຸມຂອງຂາຍກາເຟ ປີ້ງເປັດ ປີ້ງໄກ່ ແຕ່ວ່າໂຕນີ້ເປັນໄຮໄລເນາະ ໄຮໄລຂອງທີ່ນີ້ເລີຍ ສາມາດສັ່ງໄດ້ເນາະ ປີ້ງເປັດເລືອດແປງ ຕົ້ມເປັດ ປີ້ງໄກ່ລາດນະ ແຊບໆ ສູດລາວ ສູດລາວ. ໂອ້ ມື້ນີ້ຂາຍຫຼາຍແທ້. ເຈົ້າ ເຈົ້າ. ອັນນີ້ແມ່ນໜັງຫຍັງນີ້ອ້າຍ? ຕາກແຫ້ງແລ້ວເອົາມາຊຸບໃສ່ຫົວອ້າຍວ່າຊັ້ນ. ຊົນ ຄົນປະເພດວ່າ ຄ່ອຍໆເອົານີ້ພອກຫົວວ່າຊັ້ນ ເຊື່ອງເລີຍ. ປີ້ງໄກ່ຕົ້ມ ຕົ້ມໃຫຍ່ນະ ເປັນຕາແຊບ ເປັນຕາແຊບ. ອັນນີ້ກໍຈະເປັນເຮືອນຄົວ ພະແນກເພິ່ນຈັດການໃຫ້ເລີຍ ສັ່ງແບບສົດໆ ກິນແບບສົດໆເລີຍເນາະ. ມັກແນວໃດ ຈັດໃຫ້ແບບສົດໆເລີຍ. ອ້າວ ມາເຈີກັນຢູ່ນີ້ພະນະ. ໂອ້ ເຮັດຈັ່ງໃດນີ້ນະບັດນີ້? ມາຜູ້ດຽວ. ໂອ້ ຄັນມາຮອດກໍຕ້ອນຮັບໂລດວ່າຊັ້ນ. ໂອ້ ເບິດແກ້ວໜຶ່ງລະ. ໂອ້ ເອົາໆ ຕ້ອນຮັບ ຕ້ອນຮັບຊັ້ນນະ. ເອົາ ຄັນຊັ້ນເພິ່ນຕ້ອນຮັບກໍຊິໄດ້ກິນແລ້ວບັດນີ້. ນີ້ອີກພິເສດ ໝາກກະທັນບ້ານເຮົາເຫັນເນາະ. ອໍ ແຊບໆເດ້ນີ້ນະ. ພະແນກພໍ່ຄົວ ມືອາຊີບ ມືອາຊີບອັນນີ້ນະ ພະແນກສາວໃຊ້. ເປັດຈັກໂລນີ້ອ້າຍ? ໂຕໃຫຍ່ດີແທ້. ປະມານສາມນະ ບໍ່ຮູ້ນະ. ອໍ ສາມໂຕໃດ ພໍຫາບໍ່ຈັກ. ຢ້ານບໍ່ສາມເມືອຊະ. ໝາຍຄວາມວ່າອັນທີ່ວ່າອັນນັ້ນ ເຂົາເຈົ້າວ່າອັນສັ່ງອໍເດີຫັ້ນ ໂຕໜຶ່ງນີ້ແມ່ນໂຕປະມານນີ້ແມ່ນບໍ່ອ້າຍ? ເອີ ປະມານນີ້ 120. ອໍ ຫາກິນໂລດ ມີເລືອດແປງ ມີກ້ອຍ. ແຕ່ວ່າຕ້ອງສັ່ງກ່ອນຈັກມື້ ຫຼືວ່າຈັ່ງໃດ? ໂອ້ ມື້ໜຶ່ງກໍໄດ້ ແຕ່ວ່າຈະຊິມາມື້ອື່ນ ຈະສັ່ງມື້ຕໍ່ ມື້ກ່ອນນັ້ນນະ. ອໍ ມາມື້ອື່ນຈະສັ່ງມື້ນີ້. ຕ້ອງສັ່ງກ່ອນມື້ໜຶ່ງໄວ້ກ່ອນເນາະ. ເອີ ເພື່ອວ່າມັນ ແລ້ວເຮົານັດໂມງວ່າເຮົາຊິມາຈັກໂມງເນາະອ້າຍເນາະ. ເອີ ນັດວ່າຈັກໂມງ. ເຈົ້າ ເຈົ້າ. ອັນນີ້ກໍຈະແມ່ນພະແນກເຮືອນຄົວເພິ່ນ ປີ້ງທອດ. ວ່າມາພັກຜ່ອນຢ່ອນອາລົມຢູ່ແຖວນີ້ເນາະ ມານັ່ງຟັງເພງ ປະກອບສ່ວນສຽງເພງໄດ້ເນາະ. ດຽວແລງໆ ເພິ່ນກໍມີການເຕັ້ນລຳວົງ ຟ້ອນລຳວົງກັນຢ່າງເວີກບານມ່ວນຊື່ນ. ເມນູພິເສດ ຄັນໄດ້ມາແລ້ວບໍ່ແມ່ນທຳມະດາ ເບິດໄປສອງຈອກລະ. ເຂົາກິນຟຣີເລີຍ ເຂົາບໍ່ລົກເລີຍ ເຂົາເອົາແຕ່ເລືອດ. ຕ້າເລືອດ ຕ້າເລືອດນະ ສັດຈວດຈວດ. ບໍ່ມີບ່ວງວ່າຈ້ະ. ມື້ນີ້ຕັ້ງເປົ້າໄວ້ຈັກໂຕອ້າຍ? ມື້ນີ້ຕັ້ງເປົ້າໄວ້ຈັກໂຕ? ອໍ ເຮົາບໍ່ໄດ້ເຮັດເຜື່ອໄວ້ແມ່ນບໍ່ອ້າຍ? ກະເລັກໆນ້ອຍໆເນາະ. ເຮັດໃໝ່ທຸກມື້ ເຮັດໃໝ່ທຸກມື້. ບັນຍາກາດລຳວົງ ລຳວົງບ້ານເຮົາເລີຍ ບັນຍາກາດລຳວົງບ້ານເຮົາ. ລັກອື່ນບໍ່ມີ ລັກອື່ນບໍ່ມີ ມີແຕ່ເຟຣສໂນຢ່າງດຽວ. ແລ້ວກໍມື້ນີ້ກໍຖືວ່າຄ່ຳແລ້ວເນາະ ຄ່ຳແລ້ວ ແລ້ວກໍເມົາແລ້ວເນາະ ໜ້າທັງແດງ ໜ້າທັງດຳເນາະ. ເຫຼົ້າກໍເບິດສອງແກ້ວແລ້ວ ເບຍກໍເບິດຫ້າແກ້ວເນາະ. ບັດນີ້ກໍຊິໄດ້ກັບເມືອໄປພັກຜ່ອນເນາະ ພັກຜ່ອນ. ກໍຖືວ່ານີ້ແຫຼະກໍຄືບັນຍາກາດຂອງເມືອງເຟຣສໂນເນາະ ເມືອງເຟຣສໂນ ຢູ່ທີ່ແຄລິຟໍເນຍຂອງພວກເຮົາ ກໍເປັນແບບອີກຈຸດໜຶ່ງທີ່ເປັນແລນມາກ ແລ້ວກໍຖືວ່າເປັນແລນມາກຂອງເຟຣສໂນເນາະ. ນະປັດຈຸບັນເປັນໜອງບົວທີ່ເປັນລັກສະນະຄືກັບສວນອາຫານບ້ານເຮົາ ສວນອາຫານບ້ານເຮົາທີ່ມາພັກຜ່ອນຢ່ອນອາລົມວັນເສົາວັນອາທິດເນາະ. ແລ້ວກໍຄັ້ງຕໍ່ໄປດຽວຊິພາໄປຊົມບັນຍາກາດສະຖານທີ່ອື່ນ ບ່ອນມ່ວນໆ ມາເມົາອີກບາດໜຶ່ງ. ເທົ່ານີ້ກໍຕ້ອງຂໍຂອບໃຈຫຼາຍໆ ສຳລັບຕິດຕາມ. ຂອບໃຈຫຼາຍໆ.